ນ ຫຼືກົກໝາກເກັນອັນນີ້ພີ່ນ້ອງເອີຍ. ໂອ້ ຕະປູດງາມໆ ບັນຍາກາດໃນຊົນນະບົດເນາະ. ສີນົມ. ຈັ່ງພໍມາຮອດເລີຍເຈີນົມໄດ້. ບາງເຮືອນກໍເຮັດໄຮ່ບໍ່ ບ້ານເຮົານີ້? ຍັງເຮັດໄຮ່ຢູ່ເນາະ. ກາບທັກທາຍສະບາຍດີ FC ທຸກຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍເດີນທາງມາຢູ່ທີ່ໝູ່ບ້ານສົບເຊ ເມືອງອາດສະພອນ ແຂວງສະຫວັນນະເຂດ ເປັນໝູ່ບ້ານທີ່ຕິດຊາຍແດນກັບເມືອງວິລະບູລີ ບ້ານປ່າຜັງເນົານະນີ້. ດັ່ງທີ່ທ່ານເຫັນນີ້ເປັນຂົວຂ້າມເຊ ເຊບາຍ ພີ່ນ້ອງເນາະ. ເຊບາຍນີ້ຈະໄຫຼລົງໄປສູ່ແມ່ນ້ຳເຊນ້ອຍເນາະ ເຊບາຍເນາະ. ນີ້ບັນດາຊາວບ້ານເຂົາເຈົ້າກໍຈະຄິດເບັດໃນແມ່ນ້ຳນີ້ ຫາຢູ່ຫາກິນຕາມທຳມະຊາດເນາະ. ຂົວນີ້ເຂົາສ້າງຂຶ້ນແລ້ວປີກາຍນີ້ພີ່ນ້ອງເອີຍ ຂົວນີ້ເນາະ. ຂ້າງນີ້ຈະເປັນບ້ານປ່າຜັງເນົາ ເມືອງວິລະບູລີເນາະ ໄດ້ພີ່ນ້ອງເອີຍເນາະ. ຂ້າງນີ້ຈະເປັນໝູ່ບ້ານສົບເຊນີ້ ເລັບແຕ່ພີ້ເຂົ້າໄປພຸ້ນເລີຍພີ່ນ້ອງເອີຍເນາະ. ດຽວເຮົາມາຕິດຕາມຊົມນຳກັນ ນຳເອົາພາບບັນຍາກາດ ແລະກະວິຖີຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ໄປພີ່ນ້ອງເອີຍ ວ່າຊີວິດການເປັນຢູ່ເຂົາເຈົ້າເປັນແນວໃດເນາະ. ອັນນີ້ຈະເປັນຂົວເກົ່າ ເຂົາສ້າງທີ່ມັນຕ່ຳນະພີ່ນ້ອງນະເນາະ ຫ້ອມເນາະ ຈະມີສາມອັນ. ບາດນີ້ຈະເປັນຂົວໃຫຍ່ທີ່ເຂົາສ້າງສຳເລັດແລ້ວນະ ເສັ້ນທາງເລກ 10 ພີ່ນ້ອງ ອັນນີ້ເນາະ ເປັນເສັ້ນທາງເລກ 10 ນຳໄປພຸ້ນແຫຼະ. ຖ້າໄປຮອດຕົວເມືອງອາດສະພອນນີ້ຈະ 180 ກິໂລແມັດນະພີ່ນ້ອງ ຈະໃຊ້ເວລາຢູ່ໝົດມື້ເລີຍ ເພາະວ່າເປັນທາງແດງທຳມະດາ ບໍ່ແມ່ນທາງຢາງ ເຮັດໃຫ້ຫຍຸ້ງຍາກໃນການສັນຈອນ. ລະດູຝົນນີ້ກໍໄປຍາກມາຍາກເດ້. ຖ້າຜູ້ໃດຊິມາເຂດນີ້ຕ້ອງຕິດຕາມຝົນຟ້າອາກາດຢ່າງດີເດ້. ສັດລ້ຽງເຕັມໝູ່ບ້ານທຸກຄົນ. ລະດູການນີ້ເຂົາເຈົ້າເລີ່ມຂັງສັດລ້ຽງແລ້ວເນາະ ງົວຄວາຍ. ໂອ້ ບັກງາມໆນີ້ພີ່ນ້ອງເອີຍ. ສັດລ້ຽງເຕັມໝູ່ບ້ານເລີຍນະ ໝູ່ບ້ານນີ້ນະ. ໂອ້ ມີໂຕຕຸ້ຍໆພີ້ໆທຸກຄົນ. ມາຮອດກໍຈະສັງເກດເຫັນຄວາຍເຂົາເຈົ້ານີ້ແມບຕົມເລີຍພີ່ນ້ອງ. ຊ່ວງນີ້ລະດູຝົນແລ້ວນະ ຝົນຕົກແລ້ວເນາະ. ດັ່ງທີ່ທ່ານເຫັນນີ້ແຫຼະ ນີ້ຈະເປັນຊອຍທາງເຂົ້າໝູ່ບ້ານເຂົານະ ຈະຕິດກັບທາງເລກ 10 ພີ່ນ້ອງ ເຈາະໄປສູ່ເມືອງອາດສະພອນ ແລ້ວກະເຊໂນນະ ເມືອງອຸທຸມພອນທຸກຄົນ ຫົນທາງເລກ 10 ນີ້ເນາະ. ມາຮອດຝົນກໍຕົກພໍດີເລີຍທ່ານຜູ້ຊົມເນາະ. ບ້ານສົບເຊ ເມືອງອາດສະພອນ ແຂວງສະຫວັນນະເຂດນະ. ໂອ້ ຕົ້ນຂາມໃຫຍ່ຂະໜາດທຸກຄົນເນາະ ຝົນຍິບ ພໍແຕ່ມາຮອດກໍ ຊາວບ້ານເຂົາເຈົ້າ. ບ້ານສວນ ສະບາຍດີ. ໂອ້ ຊົມເຢັນຂະໜາດ ມາຮອດຝົນຕົກເນາະ. ໂອ້ ຍັງອັນນີ້ນ້ຳກິນບໍ່? ເອົາຢູ່ໃສນ້ຳກິນບ້ານເຮົານີ້? ຢູ່ຊ່າງ ຊ່າງແຖວໜ້າພຸ້ນບໍ່? ຢູ່ພຸ້ນ. ໂອ້ ຫາບເອົາບໍ່ ຫຼືວ່າເຊີລົດ? ຫາບເອົາ. ຫາບເອົາ. ຊຸ່ມເຢັນຂະໜາດເນາະ ມາຮອດຝົນຕົກທັນທີ. ໂອ້ຍ ອູ້ນ້ຳເຢັນ ຍັງໃຊ້ອູ້ນ້ຳເຢັນຢູ່ເດ້ພີ່ນ້ອງ. ບໍ່ໄດ້ຕູ້ເຢັນບໍ່ໃນເຮືອນນະ? ຍັງມີທັນໄດ້. ເບິດລຳແມ່ເຖົ້ານີ້ບໍ່ທັນໄດ້ຕູ້ເຢັນຊ້ຳພີ່ນ້ອງ. ບ້ານນີ້ກໍເປັນຊົນເຜົ່າບລູ ແຕ່ເວົ້າພາສາຜູ້ໄທ ເຂົາເຂົ້າໃຈຢູ່ດອກພີ່ນ້ອງ. ມັນຕິດກັບຊົນເຜົ່າຜູ້ໄທ ຂ້າມພາສີພານັ້ນຈະເປັນຊົນເຜົ່າຜູ້ໄທພີ່ນ້ອງເນາະ. ນີ້ແຫຼະຊົນນະບົດ ຝົນຕົກ. ມື້ນີ້ກະເຮົາມາເຫັນນີ້ ໂງ່ເຂົາເຈົ້ານີ້ເລີ່ມຜຸແລ້ວໃດ໋ ລະດູການນີ້ ເສງມັກກະໂລງມັນ ຜູ້ ພີ່ນ້ອງ ໂປ່ງເລງໂປ່ງເລງຢູ່ເນາະ. ອັນນີ້ຈະເປັນເລົ້າເຂົ້າ ທ່ານຜູ້ຊົມເນາະ. ມາຮອດກໍຝົນຕົກ ຊຸ່ມເຢັນຂະໜາດບ້ານສົບເຊນີ້ພີ່ນ້ອງເອີຍ. ເປັນບ້ານທີ່ຊາຍແດນສຸດຢູ່ນີ້ແຫຼະ ບ້ານນີ້ເນາະ. ສະບາຍດີ. ສະບາຍດີ ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ເຈົ້າ. ແມ່ນໄດ້ໄປທາງເລີບໍ່? ໂອ້ຍ ມາແຕ່ນາ ມາແຕ່ນາ. ມາແຕ່ນາ. ແມ່ນແຫຼະ. ມາແຕ່ນີ້ ໄປເລີຍ ດຳໄຮ່ດຳນາໄດ້ບໍ່ເດ? ຍັງບໍ່ມີຟ້າບໍ່ມີຝົນເລີຍ. ໂອ້ ເປັນນຳຕະຄອຍນີ້ບໍ່ ຝົນມານຳຊະເນາະ. ຢາກຢູ່ໄດ໋ ຢາກຢູ່. ມາຮອດປຸບກໍຝົນຕົກປັບໂລດນີ້ນະ. ແມ່ນແຫຼະ. ຊຸ່ມເຢັນຂະໜາດ. ຈ້າ ຈ້າ ຈ້າ. ໂອ້ ແມ່ນແຫຼະ. ຜູ້ສາວກໍຊິຫຼາຍບ້ານເຮົາເນາະ. ຫຼາຍຢູ່. ດຽວໄປຕິດຕາມຊົມກັນຕໍ່ ຕອນນີ້ຝົນຕົກທຸກຄົນ. ຈ້າ. ມາຮອດກໍຝົນຕົກເລີຍ. ໂອ້ ຊຸ່ມເຢັນຂະໜາດເນາະ. ຊຸ່ມເຢັນຂະໜາດ. ຕອນລາວຢູ່ຜູ້ດຽວ ອາຍເບິ່ງ ອາຍແຍງ. ມາລ້ຽງພໍ່ເຈົ້ານະ. ໂດຍ ແມ່ນ. ໂອ້ຍ ດີແຫຼະ. ຄົນທີ່ມີພະຄຸນໄປຊິປາເນາະ ຜູ້ເຖົ້າ ເຖົ້າແລ້ວພີ່ນ້ອງ ມາລ້ຽງພໍ່. ຄອຍນີ້ແຫຼະລ້ຽງໃຫ້ໄດ້ຊະເນາະ ຄຸນເພິ່ນແມ່ນບໍ່? ແມ່ນແຫຼະ ຢູ່ນຳເພິ່ນນັ້ນແຫຼະ. ຢູ່ນຳເພິ່ນເຮັດໄດ້. ແມ່ນແຫຼະ. ບໍ່ເຫັນຮຸ່ງແລ້ວ ກິນເຂົ້າກໍໄດ້ຍໍໃຫ້. ບໍ່ເຫັນຮຸ່ງແລ້ວ. ບໍ່ເຫັນຮຸ່ງນະ. ຈັກປີແລ້ວ? ຢູ່ ຢ້ານ 90 ພຸ້ນລະໄດ໋. 90 ປີ. ໂອ້ ແຂງແຮງ. ບໍ່ມີໃຜເລີຍທຽບລາວດອນນີ້ນະ. ດອນໃນບ້ານນີ້ ປ້າເຮົາກໍຢ້ານບໍ່ມີໃຜ ຢ້ານລາວຢູ່. ບໍ່ແມ່ນວ່າອາຍຸ ມີສຸຂະພາບແຂງແຮງຕໍ່ໄປພໍ່ເຖົ້າເອີຍ. ຄັນຜູ້ສາວນ້ອຍມານີ້ ໂທ້ ຕຶກຕັກຢູ່ນີ້ເນາະ. ໂອ້ຍ ວ່າຢອກ ຂໍໃຫ້ສຸຂະພາບແຂງແຮງພໍ່ເຖົ້າເອີຍ. ຄັນອັນນັ້ນຂຶ້ນຢູ່ ວ່າຍັງແຂງແຮງເລີຍເນາະ. ອ້າຍນະຄົນວິລະພຸ້ນເນາະ. ແມ່ນແຫຼະ ແມ່ນແຫຼະ. ຄົນວິລະ ມາເອົາ ມາເອົາ ບໍ່ແລ້ວມາເອົາຜົວຢູ່ພີ້ແລ້ວເນາະ. ມາເອົາເມຍ. ເອົາເມຍບໍ່? ມາຊູເມ ຊູເມເລີຍ. ເມຍຢູ່ພີ້. ເອົາເມຍມານຳພໍ່ຍັງນ້ອຍໆ. ພໍ່ນະມາຊູເມ. ຂ້ອຍກໍບໍ່ໄດ້ເກີດຢູ່ນີ້ເດ້ ພຸ້ນນາບອນ ຮູ້ຈັກບໍ່ນາບອນ? ບ້ານນາບອນ. ນາບອນນາຍົມແມ່ນເດ້ແຕ່ກ່ອນ. ໂຕເປັນບ້ານຮ້າງນະບໍ່? ແມ່ນແຫຼະ. ມາເປັນບ້ານແກ້ວວິໄລ ບ້ານນາເອະນະ. ຂ້ອຍກໍໄດ້ເຂົ້າໂຮງຮຽນໄດ້ 2 ປີຢູ່ພຸ້ນ ຈຶ່ງໄດ້ມາພີ້. ຈັກພໍ່ຍັງເວົ້າຜູ້ໄທຈ່ອຍໆ ຄືແຕ່ເຮົາເລີຍເນາະ. ແມ່ນ. ຮະ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ບ້ານນີ້ນີ້ມີຫຼາຍຫຼັງຄາແທ້ເດ້ເນາະ ບ້ານນີ້ເນາະ. ໂອ້ ຫຼາຍໄດ້ 90 ພຸ້ນແຫຼະ. 90 ຫຼັງຄາ. 90 ຫຼັງຄາ. ໂອ້ ກວ້າງເນາະ. ແມ່ນແຫຼະ ບ້ານໃໝ່ກັບບ້ານ ຊົນເຜົ່າບລູເປັນປະສົມຊົນເຜົ່າຜູ້ໄທແລ້ວເດນີ້ເນາະ. ແມ່ນແຫຼະ ແມ່ນແຫຼະ. ບ້ານໃໝ່ເຕີບ້ານນີ້ກໍແມ່ນວ່າ ອັນໃນບ້ານນີ້ໝົດ 100 ປາຍຫຼັງຄາໄດ໋. ຂອບໃຈຫຼາຍໆ. ຢູ່ດີມີແຮງ ເຈົ້າ. ບ້ານນີ້ນີ້ ເຂົາເຈົ້າເລີ່ມເຮັດໂຮເດ້ພີ່ນ້ອງເນາະ ແລ້ວກະເຮືອນນີ້ກະຈະເປັນເຮືອນຫຼັງບໍ່ໃຫຍ່ປານເລີ ແຕ່ວ່າຄູ່ມື້ນີ້ບ້ານເມືອງມີການພັດທະນາເນາະ ມາສັງເກດເຫັນເຂົາເຈົ້າເລີ່ມມີການກໍ່ສ້າງເຮືອນຊານລ້ານແປ ຫຼັງເຍີເລີຍໄດ໋ພີ່ນ້ອງນີ້ ຫຼັງເຍີແລ້ວກະເຂມໄດ້ນີ້ ເຮັດເຮືອນປູນ ຫຼື ເຮືອນຫຍັງຕ່າງໆໄດ໋ເນາະ. ບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ອັນນີ້ຈະເປັນທາງຊອຍໃນກາງບ້ານເຂົາເຈົ້າໄດ໋ ທີ່ເຮົາຍ່າງໄປເນາະ. ກະຝົນຕົກຊຸ່ມເຢັນພີ່ນ້ອງ ມາຫວ່າງເລີນີ້ຝົນຕົກເນາະ. ໂອ້ຍ ຝົນຕົກຮ່ຳ ຫຼັກແກ່ນ ພີ່ນ້ອງເອີຍ. ອັນນີ້ຄືຕົ້ນໂຫດໃນກາງບ້ານທ່ານຜູ້ຊົມ ແຕ່ບໍ່ຮູ້ວ່າກາຟາກອີ່ຫຍັງມັນຢູ່ນີ້ເນາະ ເຮົາກໍບໍ່ເຊື່ອຈັກຊື່ມັນນະ. ນີ້ຜູ້ໃດເຫັນກໍຄອມເມັນມາແດ່ພີ່ນ້ອງເອີຍ. ບັກງາມໆນີ້ນະ ເຂົາເຈົ້າປາໃນຕົ້ນໂຫດເນາະ. ອັນນີ້ຈະເປັນໂຮ ແລ້ວບາງຄັນຈະເປັນຕົ້ນເຫຍົ້າ ຫຼືຕົ້ນອີ່ຫຍັງນີ້ເຂົາເອີ້ນນີ້ ຕົ້ນກະບອງເພັດບໍ່ພີ່ນ້ອງ ໃນຕົ້ນນີ້ເນາະ. ກິນກັບຕຳບັກຫຸ່ງກໍໄດ້ເດ້ພີ່ນ້ອງ ໃບມັນນີ້ເນາະ ມັນສີສົ້ມໆ ເຄີຍກິນຢູ່ແຕ່ບໍ່ຮູ້ຊື່ມັນນະ. ນີ້ ໂຮນີ້ເຂົາເຈົ້າບໍ່ໄດ້ໃຊ້ຫຼັກແກ່ນກໍໄດ້ນະ ເຮັດໂຮໄມ້ ປຸຕົ້ນເຫຍົ້າ ຕົ້ນອັນບອງເພັດນີ້ເນາະ ໄປເລີຍທຸກຄົນ ສະບາຍ ອີ່ຫຍັງກໍເຂົ້າບໍ່ໄດ້ ຄົນກໍຍັງເຂົ້າຍາກພຸ້ນແຫຼະ. ອັນນີ້ເປັນເຮືອນຜາໄມ້ເຮ ຜາໄມ້ເອົາມາຈາກປ່ານະພີ່ນ້ອງ. ສ່ວນຫຼາຍເຂົາເຈົ້າບໍ່ໄດ້ຊື້ດອກແຖວນີ້ ເຂົາເຈົ້າຈະແບະ ຫຼືວ່າຂົນເຊີລົດໄຖນາ ມາແຕ່ປ່າແລ້ວກໍສານເອງເນາະ ມຸງແອ້ມໂດຍຜາກະແຕະ ພີ່ນ້ອງ. ຄູ່ມື້ນີ້ກະ ແຕ່ກ່ອນນະ ສ່ວນຫຼາຍກະມຸງແປ້ນມຸງຫຍັງນະ ແຕ່ວ່າດຽວນີ້ກະຫັນມາມຸງສັງກະສີ ມຸງກະເບື້ອງແລ້ວນະ ໝູ່ບ້ານນີ້ເນາະ. ເປັນຊົນນະບົດທີ່ຫ່າງໄກສອກຫຼີກພີ່ນ້ອງ ດົນໆເຮົາຈັ່ງໄດ້ໂອກາດມານະ ເພາະວ່າມັນໄກພີ່ນ້ອງເນາະ. ອັນນີ້ກະເປັນໄມ້ ຈັກໄມ້ອີ່ຫຍັງນີ້ ສະດຸດຕາພີ່ນ້ອງທຸກຄົນເນາະ. ໂອ້ ຄືຊິເກົ່າແກ່ຫຼາຍຟ້າຫຼາຍປີແລ້ວໄດ໋ນີ້ພີ່ນ້ອງເອີຍ. ກົກໝາກເບັນ ຫຼື ກົກໝາກເກັນອັນນີ້ພີ່ນ້ອງເອີຍ. ໂອ້ ຕະປູດງາມໆເດ້ນີ້ ກໍເລີຍສົນໃຈເນາະນີ້ເນາະ. ໄມ້ເກົ່າແກ່ນີ້ໄດ໋ ໄມ້ນີ້ເດ້. ໂອ້ ຕະປູດເລີຍ. ໂອ້ ໄມ້ເກັນ ໄມ້ເກັນ ຫຼື ໄມ້ເບັນບໍ່ ແລ້ວກະມີນີ້ ຈັກອີ່ສັງອັນນີ້ເອີ້ນເນາະ ບໍ່ຮູ້ພີ່ນ້ອງ. ກາຟາກຕິດນຳຕົ້ນໄມ້ມັນເນາະ ງາມໆ ພີ່ນ້ອງເອີຍ. ຜັກຄະ ເປັນອາຫານຫຼັກຂອງບ້ານພີ່ນ້ອງເນາະ. ຍາມເລີກກະພໍໄດ້ກິນນີ້ ເຂົາເຈົ້າຂໍກັນໄດ້ມາແມ່ນຢູ່ຍາມນີ້ກະ ແຕ່ວ່າມັນປົ່ງເລີ່ມແກ່ມາແລ້ວທຸກຄົນນີ້ເນາະ ປັດຈຸບັນນີ້ເນາະ. ນະ ຍາມແລງໆ ເຂົາເຈົ້າມາແຕ່ໄຮ່ແຕ່ນາເລີຍພີ່ນ້ອງ. ໂອ້ ບ່າວນ້ອຍນະ ຈູໂງ່ເລີຍພຸ້ນເນາະ. ໄດ້ໃຊ້ແລ້ວເດ້ເນາະ. ຄືຊິໄດ້ດຳໄຮ່ດຳນາແລ້ວ ຖ້າແຕ່ຟ້າຝົນເນາະ. ຍາມແລງໆ ມື້ນີ້ເຂົາເຈົ້າມາແຕ່ນາແລ້ວເດ້ພີ່ນ້ອງເອີຍ. ຄືວ່າແນວນີ້ແຫຼະ ໄປຍ່າງມາຍ່າງ. ນີ້ ປັດຈຸບັນນີ້ເຂົາເຈົ້າກໍເລີ່ມລ້ຽງໂງ່ຢູ່ກາງບ້ານຜູກໄວ້ ເພາະວ່າຢ້ານມັນໄປກິນເຂົ້າໄຮ່ເຂົ້ານາແຫຼະພີ່ນ້ອງ. ເລີ່ມເຄີຍຊິດຳໄຮ່ດຳນາແລ້ວໃນປັດຈຸບັນນີ້ພີ່ ງົວຊຸມລາວເນາະ. ບັດຊວນ ສະບາຍດີ. ມີແຕ່ໄປນາບໍ່ມື້ນີ້? ມາແລ້ວ ມາແລ້ວເນາະ. ໂອ້ ໃກ້ຊິໄດ້ເຮັດເຮືອນໃໝ່ແລ້ວນີ້ເນາະ. ຊື້ໄມ້ໄວ້ນີ້ ວ່າຈັ່ງໃດກໍເຮັດເຮືອນໃໝ່ແລ້ວນີ້ເນາະ. ໂອ້ ໄມ້ລາວພີ່ນ້ອງ ເອົາໄວ້ເຮັດເຮືອນໄດ໋ ຄູ່ມື້ນີ້ ແຖວນີ້ຍັງພໍໄດ້ ສ່ວນຫຼາຍຈະເປັນເຮືອນຫຼັງໄມ້. ເດີ່ນບ້ານກໍຄືເວົ້າແຫຼະ ບາງເຮືອນກໍມີໂຮ ບາງເຮືອນກໍບໍ່ມີ ອີງຕາມຄວາມສະດວກຂອງເພິ່ນມັນ. ຕົ້ນຂາມນີ້ກໍບັກໃຫຍ່ໜຶ່ງພີ່ນ້ອງ. ໂອ້ ພໍດີເປັນຮົ່ມເຢັນນີ້ ຊາວບ້ານເຂົາເຈົ້າເອົາໄວ້ໃນໜ້າບ້ານ ຕົ້ນຂາມໃນຕຽງນີ້ ຍາມແລງໆ ເຂົາເຈົ້າມາຊຸມນຸມຕະຫຼອດແລ້ວພີ່ນ້ອງເອີຍ. ນີ້ກໍເປັນເລົ້າເຂົ້າເຂົາເຈົ້ານະເນາະ. ສ່ວນຫຼາຍຍາມນີ້ຈະເປັນຍາມໜ້າ ກໍເລີຍບໍ່ຄ່ອຍໄດ້ເຫັນຜູ້ຄົນຍ່າງໄປຍ່າງມາ. ບັດຊວນ ສະບາຍດີ. ມາແຕ່ຊິເລີ? ມາແຕ່ຊິເລີ? ບ້ານຢູ່ນີ້ແຫຼະ. ເອີ ວ່າມາແຕ່ຊິເລີ ຍ່າງມາແຕ່ຊິເລີນີ້ ມາຫາພີ່ນ້ອງບໍ່? ແມ່ນ. ໄປດິນເນາະ. ໄປດິນເຮືອນເອີຍ. ເອີ ໄປດິນເຮືອນເອີຍ. ເອີ ໄປດິນເຮືອນເອີຍວ່າຊັ້ນພີ່ນ້ອງເອີຍ. ບໍ່ມີຜູ້ສາວບໍ່ບ້ານນີ້ຮະ? ບໍ່ອຶດ ເຂົາໄປເຮັດວຽກແຫຼະ. ໂອ້ຍເນາະ ເສຍດາຍ. ສັງເກດເບິ່ງສ່ວນຫຼາຍແຕ່ລະບ້ານແຕ່ລະເຮືອນນີ້ ຖ້າເປັນແບບນີ້ນະ ຈະເປັນເຮືອນໂຄ້ໂລດໄດ໋ພີ່ນ້ອງເອີຍ. ເປັນຝາກະແຕະ ຝາຫຍັງຕ່າງໆເນາະ. ພື້ນເຂົາເຈົ້ານີ້ ສ່ວນຫຼາຍເຂົາໄວ້ຕາລ່າງ ເພາະວ່າກັນບໍ່ໃຫ້ມັນຖືກຝົນ. ເວລາດັງໄຟມັນຈະງ່າຍນະພີ່ນ້ອງນະ ນະ ເນາະ. ໂຫ ແບບນັ້ນກໍດີໄປໜ້ອຍໜຶ່ງນະ ເວລາຈະຕາຫັ້ນຕານີ້ ຕາເຊີນຫຼັງຄາເຮືອນເລີຍພີ່ນ້ອງເອີຍ. ເພິ່ນກະຫາກະເລີ່ມມຸງເມີ ເລີ່ມຍາບໆ ສັງກະສີກະ ບັນຍາກາດຍາມແລງແບບນີ້ນີ້ ຈະແນມເຫັນຝູງງົວເຂົາເຈົ້າ ສັດລ້ຽງພີ່ນ້ອງ. ໂອ້ ບາງໂຕກໍປ່ອຍເລີຍໄດ໋ນີ້ພີ່ນ້ອງ. ແຕ່ວ່າຕອນແລງນີ້ເຂົາເຈົ້າອາດຈະຜູກກໍອາດເປັນໄປໄດ້ນະ ເພາະວ່າເຮົາກໍຍັງບໍ່ໄດ້ຖາມເຂົາເຈົ້າເນາະພີ່ນ້ອງເນາະ. ໂອ້ ຫຍ້ານີ້ດົກໆ ລ້ຽງແຕ່ກາງບ້ານ ໂງ່ເຖິກບັກໃຫຍ່ນະ. ສາມາດສັງເກດເຫັນພີ່ນ້ອງເນາະ ເລົ້າເຂົ້າເຂົາເຈົ້ານີ້ເຍີະຂະໜາດເນາະ ສາມຫ້ອງເລີຍທຸກຄົນເນາະ. ສາມ ສີ່ 12 12 ຕົ້ນພີ່ນ້ອງ ເລົ້າເຂົ້າເຂົາເຈົ້າເນາະ. ນີ້ແຫຼະໝູ່ບ້ານແຫ່ງນີ້ ສ່ວນຫຼາຍເຂົາເຈົ້າກໍໄປໄຮ່ໄປນາ ລະດູການນີ້ເນາະ ຮອດຍາມຝົນແລ້ວນະທຸກຄົນນະ. ເຮັດໃຫ້ເຂົາເຈົ້າບໍ່ຄ່ອຍໄດ້ຢູ່ບ້ານ. ນີ້ ຄັນໄດກໍແບບດັ້ງເດີມແຕ່ກີ້. ໂອ້ ມາບໍ່ໄດ້ມຸງກະເບື້ອງເລີຍເນາະ. ເຮືອນຊົງດັ້ງເດີມເດ້ນີ້. ເຮືອນຫຼັງນີ້ບໍ່? ໂອ້ ໄມ້ແປລີມນີ້. ໂອ້ ທະດ້ວຍຂວານແຕ່ເກົ່າແລ້ວນີ້. ເນາະ ເສົາມັນນະ ເຫັນບໍ່? ຍັງມີເຫັນຢູ່ພຸ້ນ ມຸງແປ້ນເນາະ ເຮືອນຄົວເນາະ. ມຸງແປ້ນຢູ່ພໍ່ເຖົ້າເອີຍ. ຍັງມຸງແປ້ນຢູ່ເນາະ. ແຖວນີ້ເຂົາຜູກແລ້ວບໍ່ ງົວຄວາຍແຖວນີ້ບໍ່? ບັດຕອນແລງນະ ຜູກແລ້ວຕອນແລງ. ເຂົາປ່ອຍໃນບ້ານຊື່ເນາະ. ຂອບໃຈຫຼາຍພໍ່ເຖົ້າເອີຍ. ສ່ວນຫຼາຍເຂົາໄປໄຮ່ໄປນາເນາະ ຍາມນີ້ເນາະ. ພີ່ນ້ອງເອີຍເນາະ ນີ້ລະບັນຍາກາດໃນຊົນນະບົດພີ່ນ້ອງ. ງຽບສະຫງົບເຂົ້າມາແລ້ວເນາະ ແຕ່ວ່າຖ້າຝົນຕົກຫຼາຍຈັກໜ້ອຍນີ້ເຂົ້າມາບໍ່ໄດ້ໃນໝູ່ບ້ານນີ້ ເສັ້ນທາງຖືກຕັດຂາດພີ່ນ້ອງ. ຂົວສ່ວນຫຼາຍ ຂົວມັນ ເຂົາຍັງສ້າງບໍ່ແລ້ວ ເສັ້ນທາງເລກ 10 ນີ້ເຮັດໃຫ້ເຂົ້າມາບໍ່ໄດ້. ແຕ່ຖ້າຢາກເຂົ້າມາທາງເມືອງວິລະບູລີເລີຍໄດ້ຢູ່ພີ່ນ້ອງ. ຖ້າຢາກເຂົ້າມາທາງເມືອງອັດສະພອນນີ້ ແນະນຳເນາະ ຕົກເດືອນ 6 ເດືອນ 7 ແຫຼະ ພະຍາຍາມບໍ່ເຂົ້າມາເດີພີ່ນ້ອງເດີ. ໂອ້ ຕົ້ນພ້າວເຂົາເຈົ້າດົກຂະໜາດທຸກຄົນ. ໝູ່ບ້ານແຫ່ງນີ້ເນາະ ເຂົ້າມາແລ້ວບໍ່ຢາກມີຜູ້ຄົນພີ່ນ້ອງ. ໂອ້ ໂຫ ຕົ້ນຂາມພຸ້ນງາມຂະໜາດນີ້ພີ່ນ້ອງ. ເລົ້າເຂົ້າຫຼັງນີ້ນະ ຍັງມຸງແປ້ນໄມ້ແດງແບບດັ້ງເດີມພີ່ນ້ອງ ງາມໆເນາະ. ໂອ້ ຊີ້ລະບັນຍາກາດພີ່ນ້ອງເອີຍ ເຮົາໄດ້ມາສຳຜັດກັບຊົນນະບົດທີ່ຫ່າງໄກນີ້ ສຸດຍອດ. ໂອ້ ໝູ່ບ້ານນີ້ໃຫຍ່ຂະໜາດໃດພີ່ນ້ອງ ເຂົາປ່ອຍເລີຍໄດ໋ ສັດນີ້ເນາະ ປ່ອຍທຳມະຊາດເລີຍຍາມນີ້ເນາະ. ບັກໃຫຍ່ໆນີ້ພີ່ນ້ອງເອີຍເນາະ. ໂອ້ ຕົ້ນໝາກສົ້ມໂອອັນນີ້ ຕົ້ນໝາກໄຂ່ ໄດ້ ນີ້ແຫຼະບັນຍາກາດເນາະ. ປັດຈຸບັນນີ້ກໍເລີ່ມຊິມີເຮືອນກໍ່ແລ້ວໄດ໋ພີ່ນ້ອງເອີຍເນາະ ຕົກມາປັດຈຸບັນນີ້ເນາະ. ບ້ານນີ້ສະອອນແຕ່ສັດລ້ຽງພີ່ນ້ອງ ບໍ່ວ່າແຕ່ຈະເປັນໝູ ຫຼືວ່າງົວ ຄວາຍຫຍັງຕ່າງໆ. ໂອ້ ປ່ອຍໄປທຳມະຊາດເລີຍ ບາງໂຕກໍຜູກຄືກັນພີ່ນ້ອງເອີຍເນາະ. ນີ້ລະບັນຍາກາດທີ່ຊົນນະບົດ ຈະແນມເຫັນເດັກນ້ອຍ ເຂົາເຈົ້າກໍເລັກໆນ້ອຍໆ ແຕ່ບໍ່ຢາກເຫັນເດັກນ້ອຍຫຼາຍໄປເລີຍເນາະ ເນື່ອງຈາກເຂົາໄປໄຮ່ໄປນານຳພໍ່ແມ່ ຫຼືວ່ານຳຊາວບ້ານເນາະ ຫຍັງຕ່າງໆເນາະ. ແຕ່ຖ້າຢາກປູກເຄື່ອງປູກຂອງຝັງນີ້ ເຂົາເຈົ້າກໍເຮັດຮົ້ວຢ່າງດີເລີຍພີ່ນ້ອງເອີຍ. ໄດ້ ບາງເຮືອນກໍມີຫ້ອງນ້ຳແລ້ວ ບາງເຮືອນກໍຍັງບໍ່ມີ ບ້ານນີ້ພີ່ນ້ອງ. ມີໄຟຟ້າ ສັນຍານອິນເຕີເນັດກໍມີແລ້ວ ເນື່ອງຈາກໄດ້ມາຈາກອັນບ້ານປ່າພັງເນົານະພີ່ນ້ອງເນາະ. ບ້ານນີ້ມີສັນຍານອິນເຕີເນັດ ມີໄຟຟ້າໄດ໋ພີ່ນ້ອງ ມີໄຟຟ້າໃຫ້ໃຊ້ເນາະ. ໄດນ້ຳນີ້ສ່ວນຫຼາຍເຂົາຈະຖັງແບບນີ້ພີ່ນ້ອງ ໄດເອົາຈ້າງເອົາໄດ໋ນີ້ພີ່ນ້ອງເອີຍ ຄືຊິລາຄາແພງເຕີບນະ. ກາງເວັນຢືນກາງຄືນນອນ ໂຫ ຄັນໄດເດ້ພີ່ນ້ອງ. ແຕ່ວ່າອັນນີ້ນີ້ກາງເວັນກໍນອນເນາະ ເນື່ອງຈາກຊາວບ້ານເຂົາເຈົ້າບໍ່ຢູ່ເຮືອນ ເຂົາເຈົ້າກໍງະໄວ້ ຢ້ານສັດລ້ຽງຂຶ້ນ ບໍ່ຈະວ່າໄກ່ ເປັດ ອີ່ຫຍັງຕ່າງໆນະ ແບ້ມັນຂຶ້ນໄດ້ເດ້ພີ່ນ້ອງ. ໂອ້ ອັນນີ້ກະຄືວ່າມັນຫ່າງໄກຈາກຕະຫຼາດຕາຫຼີເນາະ ບໍ່ມີຕະຫຼາດໃນໝູ່ບ້ານນີ້ພີ່ນ້ອງ ເຂົາເຈົ້າກະປູກໄວ້ກິນເອງນີ້. ພີ່ນ້ອງເອີຍເນາະ ນີ້ແຫຼະຄືຊົນນະບົດທີ່ຫ່າງໄກແບບນີ້ແຫຼະພີ່ນ້ອງ ໄດ້ຫຍັງກະຂໍກັນ ບາງເທື່ອນະ ຫາໜໍ່ໄມ້ໜໍ່ໝັ້ນແຫຼະມາກິນພີ່ນ້ອງເອີຍ. ນີ້ລະ ກຳລັງຊິເກືອໄກ່ບໍ່ນີ້? ສະບາຍດີ. ຮະ? ໂຢ ຄືວ່າກູຈະຂາຍໄກ່ບໍ່? ບໍ່ໄດ້ຂາຍບໍ່? ຄັນພໍໃຈຂາຍກໍຂາຍ. ໂຕເທົ່າໃດບ້ານເຮົາຊ່ຳນີ້ໄກ່ນະ? ໂອ້ ໂຕ 150,000 ພຸ້ນແຫຼະ. ໂຕ 150,000. ໂອ້ ໃຫຍ່ເນາະ. ໂອ້ ເຊີງ ໂອ້ ມັນກິນໝາກເມັນເຮີໂງ່ພີ່ນ້ອງເອີຍ. ໂອ້ ຊົນນະບົດເຂດນີ້ເນາະ ມັນຈະນອນລົງໂລດເນາະ ມັນເຄີຍນະເນາະ. ສັດລ້ຽງເຂົາເຈົ້ານະພີ່ນ້ອງເອີຍ ນີ້ນະບັນຍາກາດໃນຊົນນະບົດເນາະ. ງົວກະລ້ຽງແລ້ວ ລະດູການລ້ຽງແລ້ວຄູ່ມື້ນີ້ເນາະ. ອໍ ລົດໄຖລາວນີ້ແກ້ພື້ນມາໃໝ່ໆນີ້ພີ່ນ້ອງເອີຍ ຫາກເຫັນຊິ້ນສ່ວນນີ້ພື້ນທັງໝົດ ບໍ່ທັນໄດ້ແລ້ວຢູ່ເນາະ. ໂອ້ ລຸຍເປັນລຸຍນີ້ແຫຼະ ຍະ ຫຼັງຈາກການໄຖນາແລ້ວກະໄປລາກແກ້ລົດໄຖນານີ້ພີ່ນ້ອງເອີຍ. ສະບາຍດີ ເຮັດພີເລີນັ້ນນະ ຜັດເຂົ້າສານ ຜັດເຂົ້າສານ ບໍ່ມີກະດົງຜັດ. ມັນບໍ່ຄືແຕ່ກີ້ແຕ່ກ່ອນແລ້ວ. ບໍ່ຄືເລີຍເນາະ. ມັນບໍ່ຄືແລ້ວ ສະໄໝຄູ່ມື້ເອົາຊ່ວຍຜັດ ຜັດຂາຊານເຮັດຫຍັງ ໃສ່ແກງໜໍ່ໄມ້ ມາເກືອໄກ່. ໄກ່. ໂອ້ ອັນນີ້ກໍຊ່ຳເກີເລີຍນີ້ ກິນລຸມໆຢູ່ທາງລຸ່ມນີ້. ໂອ້ ເຂົ້າເປນ ຜັດເຂົ້າເປນພີ່ນ້ອງ. ເຂົາບໍ່ເວົ້າເຊີງລາວ. ຊຸມເຈົ້າເອີ້ນເຂົ້າແນວໃດຊະ? ເຂົ້າເປນຄືກັນນະ. ເຂົ້າເປນເນາະ ເຂົ້າເປນຫຼືເຂົ້າປາຍເນາະ. ເກືອໄກ່ບໍ່ນີ້? ກຳລັງເກືອໄກ່ເນາະ. ກຳລັງເກືອໄກ່. ມັນໝົດສະໄໝກະດົງຜັດແລ້ວ ເອົາຊ່ວຍ. ມັນຈະມີໜັກແດ່. ໃນກະດົງຜັດມັນຜັດໜ້ອຍໜຶ່ງ ມັນມີໄດ້ ຕ້ອງຜັດຫຼາຍ. ບໍ່ຈິຄິດ ຜັດເທື່ອລະໜ້ອຍເນາະ. ນີ້ຊາວບ້ານເຂົາເຈົ້າກໍມີການດັດແກ້ ເນື່ອງຈາກບໍ່ມີກະດົງ. ເອົາ ມີຫຍັງຮ້ານຄ້າພ້ອມບໍ່ນີ້? ໂອ້ ຮ້ານຄ້າໃນຊົນນະບົດພີ່ນ້ອງ. ໂອ້ ເກືອບບໍ່ຮູ້ໄດ້ນີ້ໄດ໋. ຢູ່ທີ່ເທີນເລີຍເນາະ. ຮ້ານຄ້າກະ ໄປກາຍມາກາຍກໍແວະຊື້ໄດ້ພີ່ນ້ອງ. ບ້ານນີ້ກໍມີຮ້ານຄ້າເດີພີ່ນ້ອງເດີ. ສັນຍານອິນເຕີເນັດກໍມີເນາະ ໄຟຟ້າກໍມີເດີພີ່ນ້ອງ. ນີ້ເປັນເລົ້າເຂົ້າເຂົາເຈົ້ານະພີ່ນ້ອງນະ. ແຖວນີ້ຊົນນະບົດເຂດນີ້ເລົ້າເຂົ້າໃຫຍ່ເດ້ ຜູ້ສາວເດ້ພີ່ນ້ອງ. ຊິພາກັນໄປຊິເລີລະຢ້ານຊ້າງ. ໂອ້ຍ ຊິວ່າມາກໍໄດ້ ມາທ່ຽວມາຊົມບ້ານ. ຊິຂຶ້ນເລີຍນະພີ່ນ້ອງ ສາວຊຳນ້ອຍເອີຍ. ບ້ານສວນ ສະບາຍດີ. ປາດເດີ ມັນຮ້ອນເນາະ ອາບນ້ຳໃໝ່ໆນີ້ ຫຼືວ່າມາແຕ່ຫາປາບໍ່? ບໍ່ ມາແຕ່ນັ້ນ ມາແຕ່ອາບນ້ຳມັນ. ອາບນ້ຳຊິ. ອາກາດຮ້ອນເນາະ. ໄປໃສ? ຮະ ມາທ່ຽວມາຊົມບ້ານເຮົານີ້ແຫຼະ. ບໍ່ໄດ້ມາເຫິງແຫຼະ ມາແຕ່ປີກາຍນີ້. ບໍ່ໄດ້ໂອກາດມາ ມັນໄກ ຢູ່ແຕ່ອັດສະພອນເຮົາກໍ ໂທມາວ່າອັນເຊົ້ານີ້ບໍ່? ຮະ? ເພິ່ນໂທມາເຊົ້ານີ້ ພວກມາເບິ່ງສັນຍານຢູ່ນີ້ ກໍບໍ່ເນາະ. ພວກຜູ້ສາວຢູ່ນີ້ ເອັດພີເລີນີ້ນະ. ປາດເຕີ ບໍ່ ອາຍຜູ້ບ່າວແຫຼະມານະ. ບໍ່ ຜູ້ສາວ ຊື່ເດີ ຜູ້ສາວນະ ບໍ່ລະ ຊື່ເດີນະ ບໍ່ ຜູ້ສາວ ບໍ່ ເຮືອນເຈົ້າບໍ່ນີ້ນະ? ແມ່ນ. ໂອ້ ເຈົ້າຂອງເຮືອນເດີ ອ້າຍເຫັນດີກວ່າ ເຫັນວ່າງາມກະ ກະມ່ວນອໍ. ໂອ້ ບໍ່ ໂອ້ຍ ຕະຫຼົກດີຂະໜາດພີ່ນ້ອງ ເປັນຕະຫຼົກອີກແລ້ວຜູ້ສາວ. ຜູ້ສາວເດ້ພີ່ນ້ອງເອີຍ ຜູ້ສາວເດ້ ເຈົ້າຂອງເຮືອນນະ. ຫຼາຍກ່ອນກໍໄດ້ ສາວງາມບ້ານສົມສີ ເປັນຫຍັງຢູ່ບ່ອນມືດແທ້ນີ້ບໍ່? ຮະ? ຂະໜາດເລີຍນັກອາຍກ້ອງພຸ້ນນະ ອາຍກ້ອງ. ແມ່ນ. ບັງເລີນີ້ ບັງເຊົາຢູ່ພີ່ນ້ອງເອີຍ. ຊື່ນີ້ເລີກໍ ຊື່ດີ ນ້ອງດີ ສາວລາວ. ສາວຫຍັງ ສາວໄທບໍ່? ໝູ່ເດ້ ໄມ່ໄດ້ໝູ່ບໍ່? ດຽວນີ້ ໝູ່ກໍໄດ້ ບ້ານນະ ຄົນດຽວນີ້. ອ້າວ ກໍຫຼາຍຄົນແຫຼະ. ຫຼາຍຄົນຢູ່ເດີ ຢູ່ເຮືອນເຂົາພຸ້ນແຫຼະ. ເສຍເຮືອນເຂົາ ພາໄປເບິ່ງແດ່ໂດຍ. ບໍ່ ວ່າຊິໄປກາເນາະ. ຍັງໂສດຢູ່ບໍ່ນີ້? ໂສດ ໂສດ. ສາວໂສດບໍ່? ສາວໂສດພີ່ນ້ອງເອີຍ. ສາວດີ ພໍ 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 ຂີ້ອາຍຫຼາຍໆນະ ຂີ້ອາຍ. ຂອບໃຈເດີຜູ້ສາວຄົນງາມເດີ. ໂດຍ ໂດຍ. ສະບາຍດີຜູ້ສາວ. ເດີ ກຳລັງຊິໜຶ້ງເຂົ້າບໍ່ລະ? ຮະ ຮະ ມາແຕ່ໃສເລີຊະ? ມາແຕ່ໄປດິນ. ເຮືອນເຈົ້າບໍ່ນີ້? ເຮືອນເຈົ້າ. ເລີເຮືອນຢູ່ນີ້ນະ ເອີຍບໍ່? ເອີຍບໍ່ ຫຼືນ້ອງສາວ? ເອີຍ ເອີຍ. ເຮົາຮຽນຢູ່ບໍ່? ບັດນີ້ເຮົາ ອອກແຕ່ຫ້ອງເລີຍແຫຼະ. ຊື່ແນວເລີຍວະ? ຊື່ນົມ. ຮະ? ສາວນົມ. ນົມ. ໂດຍ. ໂອ້ຍ ຈັກປີລະ? 14. 14. ຕັ້ງພໍ່ມາຮອດເລີຍເຈີນົມໄດ້. ເອີຍ ຢ່າອາຍ ມີບັງກໍໄດ້ນານະ. ອາຍຈັ່ງນີ້ນີ້ ອາຍເຜີ. ເຂົ້ານີ້ງາມແລ້ວ ຄົນງາມເນາະ. ເຮັດເລີຍກະ ເຮັດເລີຍ ໜຶ້ງເຂົ້າເລີຍບໍ່? ໜຶ້ງແລ້ວ ໜຶ້ງແລ້ວເລີຍ. ໂດຍ. ໂອ້ 4 ໂມງເຄິ່ງ 5 ໂມງນີ້ໜຶ້ງເຂົ້າແລ້ວເລີຍລະ. ໂດຍ ແລ້ວລະ. ໜຶ້ງໄວເນາະ. ໄມ່ໄດ້ໄປນາເນາະມື້ນີ້? ໄມ່ໄດ້ໄປ ໄມ່ໄດ້ໄປ. ຝົນມີຕົກ ຍັງໄມ່ເຮັດເນາະ ນາກະເນາະ. ຍັງໄມ່ທັນດຳ ໄມ່ໄດ້ນຳ. ເຮືອນເຈົ້ານີ້ເຮັດໄຮ່ຫຼືເຮັດນາ? ເຮັດນາ ເຮັດນາ. ໂດຍ. ບາງເຮືອນກໍເຮັດໄຮ່ບໍ່ ບ້ານເຮົານີ້? ຍັງເຮັດໄຮ່ຢູ່ເນາະ. ລາວອາຍນະ ນ້ອງນີ້ມີແກ່ນຜູ້ຍິງທັງໝົດ. ໂດຍ ແມ່ນລະ. ໄອ້ນ້ອງມີຈັກຄົນຊັ້ນນະ? ສອງ ສອງຄົນ ສອງຄົນ. ໂດຍ. ເອົ້າ ຢູ່ເທິງນີ້ ຊ່ວງນັ້ນນະ ເຂົາມາຫຼິ້ນບໍ່ນະ? ໂອ້ ນາ. ຮະ? ໄປນາ ໄປນາ. ບໍ່ແລະ ໝົດເຮືອນຈຸເຈົ້າມີຈັກຄົນ? 10 ຄົນ. 10 ຄົນພຸ້ນນະ. ໂອ້ ເຈົ້າເປັນລູກຜູ້ທີເທົ່າໃດນີ້? ບໍ່ ສາວນົມ. ຮະ? ເຈົ້າເປັນລູກຜູ້ທີເທົ່າໃດ? ລູກກາງ. ລູກກາງ. ໂອ້ ອາລົມດີຂະໜາດໃດສາວນົມ ພີ່ນ້ອງເອີຍ. ຈັບຫຼິ້ນກໍໄດ້ຕິນົມ. ບໍ່ໄດ້ຕິ. ຍັງໂສດບໍ່? ໂສດ. ໂສດເນາະ. ອາຍຸໄດ້ຈັກປີແລ້ວລະ? 14. 14 ປີ 15 ປີຊິເຂົ້າເນາະ. ສ່ຳນີ້ລົມຜູ້ບ່າວແລ້ວເນາະ. ຍັງບໍ່ທັນລົມ. ຍັງບໍ່ທັນລົມເນາະ ສ່ຳນີ້ເນາະ. ສະແດງວ່າແຖວບ້ານເຮົາອາຍຸ 14 ປີ ຍັງບໍ່ທັນສ້າງຄອບຄົວສ່ວນຫຼາຍເນາະ. ແມ່ນແຫຼະ. ປະມານ 18 ຂຶ້ນໄປເນາະ. ໂດຍ 18 19 ພຸ້ນແຫຼະ. ເອເລີ ຈະຄືອໍໄວແຕ່ໂຮງຮຽນນະ? ໄດ້ເງິນເຮົາ. ແມ່ນໄດ້ເງິນເຮົາ. ໂຮງຮຽນໄກບໍ່ລະ ບ້ານເຮົານີ້? ໄກ. ໄກເຕີບເນາະ. ຮອດ ເວລາໄປໂຮງຮຽນຍ່າງບໍ່? ຍ່າງເອົາ ໄມ່ໄດ້ລົດຂີ່. ຈັ່ງພໍແຫຼະ ສະຈະເງາະເນາະ. ນ້ອງນົມຈັ່ງອອກທັນທີພີ່ນ້ອງ. ມັນຍ້ອນມັນຂາດເຂີນທາງຄອບຄົວເນາະ. ແມ່ນໆ. ຖາມໃໝ່ອີກຄັ້ງ ຮຽນຫ້ອງເລີຍເກາະ? ປ.4. ຫ້ອງ ປ.4. ໂດຍ. ຮຽນຫ້ອງ ປ.4. ແມ່ນ. ແລ້ວກໍເລີຍອອກພີ່ນ້ອງເອີຍເນາະ. ນີ້ແຫຼະ ສາວຊົນນະບົດສ່ວນຫຼາຍກໍບໍ່ຄ່ອຍໄດ້ຮຽນຈົບ. ເນື່ອງຈາກວ່າຂາດແຄນທາງທຶນຮອນເນາະ. ໂດຍ. ມີຜູ້ບ່າວມາລົມແລ້ວບໍ່ຊັ້ນນີ້ນະ? ຍັງບໍ່ມີ. ບໍ່ທັນມີ. ຍັງບໍ່ທັນມີ. ໂດຍ. ຄັນມີໄດ້ຊະເອົາບໍ່? ບໍ່. ຍັງບໍ່ຕ້ອງການເນາະ. ຍັງບໍ່ຢາກໄດ້ເນາະ. ໂອ້ ຂອບໃຈຫຼາຍໆ ສາວນົມ. ຂອບໃຈ. ທີ່ໃຫ້ຄຳສຳພາດອາລົມເນາະ. ອາລົມດີຂະໜາດພີ່ນ້ອງ. ຊ່ຳນີ້ໜຶ້ງເຂົ້າແລ້ວເດ້ ຊາວບ້ານເຂດນີ້ເນາະ. ໂອ້ 4-5 ໂມງປາຍ ອາລົມດີຂະໜາດພີ່ນ້ອງເນາະ. ນີ້ລະບັນຍາກາດໃນບ້ານນ້ອງນົມນະ ພີ່ນ້ອງເອີຍ. ໂອ້ໂຫ ນີ້ ໂອ້ ໝູພີ່ນ້ອງເອີຍ ປ່ອຍໄປທຳມະຊາດເນາະ.